ຕາມການໃຫ້ຂໍ້ມູນຂອງເຈົ້າໜ້າທີ່ພະແນກຕຳຫຼວດເສດຖະກິດ ປກສ ແຂວງຫຼວງນ້ຳທາ ໃຫ້ຮູ້ວ່າ ໃນວັນທີ 9 ມິຖຸນາ ປີ 2017 ເຈົ້າໜ້າທີ່ຄະນະກວດກາ ປກສ ແຂວງຫຼວງນ້ຳທາ ໄດ້ຮັບແຈ້ງຄວາມຈາກພົນລະເມືອງດີວ່າ ຈະມີການຂົນສົ່ງເຄື່ອນຍ້າຍໄມ້ເຖື່ອນມາແຕ່ແຂວງບໍ່ແກ້ວ ເພື່ອອອກໄປ ສປ ຈີນ. ໂດຍພາຍຫຼັງຮັບແຈ້ງຄວາມກໍໄດ້ລົງພິສູດແຫຼ່ງຂ່າວ ພ້ອມທັງຂຶ້ນເປົ້າໝາຍຕິດຕາມກວດກາ. ພໍມາຮອດຕອນແລງເວລາ 16 ໂມງຂອງວັນດຽວກັນນັ້ນ ຈຶ່ງພົບເຫັນລົດເປົ້າໝາຍ ເຊິ່ງເປັນລົດບັນທຸກຫົກລໍ້ສີຂາວ ທະບຽນກຳແພງນະຄອນ ບກ 5126 ແລ່ນມາຈາກແຂວງບໍ່ແກ້ວ. ເຈົ້າໜ້າທີ່ຈຶ່ງຂໍອະນຸຍາດກວດກາ ຈຶ່ງພົບເຫັນໄມ້ທ່ອນຈຳນວນໜຶ່ງຊຸກເຊື່ອງຢູ່ໃນຮາງລົດ ໂດຍການເອົາຂີ້ຊາຍ ແລະ ແພບັດປົກເທິງ ເພື່ອຫຼົບຫຼີກເຈົ້າໜ້າທີ່. ຈາກນັ້ນທາງເຈົ້າໜ້າທີ່ຈຶ່ງໄດ້ນຳລົດຄັນດັ່ງກ່າວ ພ້ອມໂຊເຟີລົດ ແລະ ເຈົ້າຂອງໄມ້ ມາດຳເນີນການສືບສວນສອບສວນ. ນາງ ສີວັນ ອາຍຸ 41 ປີ ອາຊີບປະຊາຊົນຢູ່ບ້ານນ້ຳຈາງ ເມືອງ ແລະ ແຂວງຫຼວງນ້ຳທາ ໄດ້ຮັບສາລະພາບວ່າ ຕົນເອງໄດ້ໃຫ້ກຳມະກອນລາວສອງຄົນ ແລະ ທ້າວ ອາໂມ ຄົນຈີນ ເປັນຜູ້ຂັບລົດໄປຕາກໄມ້ຢູ່ແຂວງບໍ່ແກ້ວມາໃຫ້. ຊະນິດໄມ້ແມ່ນໄມ້ຄຳພີ ມີຈຳນວນ 64 ທ່ອນ, ຍາວປະມານ 1 ແມັດ, ຄິດໄລ່ເປັນນ້ຳໜັກ 3,200 ກິໂລກຣາມ. ບັນທຸກໃນລົດຫົກລໍ້ສີຂາວ ທະບຽນ ບຄ 5126 ກຳແພງນະຄອນ, ເຊິ່ງເປັນລົດ ແລະ ໄມ້ຂອງຕົນເອງແທ້. ໄມ້ດັ່ງກ່າວໄດ້ຊື້ນຳປະຊາຊົນບໍ່ຮູ້ຊື່ຢູ່ແຂວງບໍ່ແກ້ວ ໃນລາຄາກິໂລໜຶ່ງ 30 ບາດ, ຕົກເປັນເງິນທັງໝົດ 96,000 ບາດ ສະກຸນເງິນໄທ. ນາງ ສີວັນ ໃຫ້ການຕື່ມອີກວ່າ ຜ່ານມາຕົນເອງເຄີຍຊື້ຂາຍ ແລະ ຂົນສົ່ງມາແລ້ວຫຼາຍຄັ້ງ. ຈຸດປະສົງຊື້ມາແມ່ນຈະໄປຂາຍຕໍ່ໃຫ້ເຖົ້າແກ່ຢູ່ປະເທດຈີນ, ແຕ່ວ່າຄັ້ງນີ້ບໍ່ທັນໄດ້ຂາຍອອກ ຈຶ່ງຖືກເຈົ້າໜ້າທີ່ກັກໄດ້ກ່ອນ. ປັດຈຸບັນທາງເຈົ້າໜ້າທີ່ຕຳຫຼວດເສດຖະກິດໄດ້ຍຶດໄມ້ຄຳພີຈຳນວນ 64 ທ່ອນ ພ້ອມທັງກັກລົດໄວ້ ເພື່ອດຳເນີນຄະດີຕາມລະບຽບກົດໝາຍ.